ມາຣີວິວຄັ້ງສຸດທ້າຍຂອງຄັນນີ້ເນາະ ທີ່ຈະສົ່ງອອກ ເພາະວ່າຍັງຄັນດຽວ ກໍເລີຍເປັນຄັ້ງສຸດທ້າຍ. ຄັ້ງຕໍ່ໄປກໍມີເດີ ລົດກຳລັງເຂົ້າມາອີກ. ໂຕນີ້ລູກຄ້າປິດໄປແລ້ວເນາະ. ສຳລັບຜູ້ໃດທີ່ຢາກໄດ້ກໍສາມາດທັກເຂົ້າມາຈອງໄດ້ເດີ. ມັນກໍຈະມີມາສີແດງ ສີຂຽວ ສີຟ້າ ມາຄົບສີເນາະ. ນີ້ ສີເຫຼືອງກໍມີ ສີດຳກໍມີເດີ ຮອບຕໍ່ໄປ. ແຕ່ວ່າຕອນນີ້ແມ່ນລົດເບິດແລ້ວ ລົດຍັງບໍ່ເຂົ້າ. ປົກກະຕິເຮົາຂາຍລົດນີ້ມາໄດ້ຫຼາຍປີແລ້ວ ແຕ່ວ່າອາດຈະບໍ່ຄ່ອຍໄດ້ໂພສເນາະ ດົນໆໂພສເທື່ອໜຶ່ງ. ນີ້ ຣີວິວແບບຮອບດ້ານ ດຽວຊິຕິດຈັກໃຫ້ເບິ່ງ. ບາດດຽວຕິດ. ໂຕນີ້ຈະເປັນປຸ່ມປິດຈັກເນາະ ຫຼືວ່າມອດຈັກ. ມັນຈະເປັນລະບົບໂອໂຕ້ເລີຍໂຕນີ້. ເວລາມີບັນຫາ ເວລາແປງ ຫຼືວ່າລ້າງຂະບວກຂະບິວຫຍັງ ກໍແມ່ນເຂົ້າຮ້ານແປງລົດໄດ້ເລີຍ ເພາະເປັນລະບົບດຽວກັບຈັກຕັດຫຍ້າ. ຕ່າງແຕ່ຮູບຊົງຈັກຂອງມັນຈະເປັນແບບຊົງຂອງຄ້າຍໆຄືລົດຈັກເນາະ. ຖ້າຈັກຕັດຫຍ້າມັນຈະພາຢູ່ແອວ ມັນຈະມີບ່ອນກັນຮ້ອນກັນຫຍັງ ມັນຈະບໍ່ຄືກັນ ຮູບຊົງ ແຕ່ວ່າດີໄຊຄົນລະແບບ. ປະມານນີ້ເລີຍ ພ້ອມສົ່ງ. ບໍ່ແມ່ນ ລົດເບິດແລ້ວ ໃຜຢາກໄດ້ກໍທັກມາຈອງໄດ້.